ບບ້ານ. ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງເອັຟຊີເບິດທຸກຜູ້ທຸກຄົນ ພີ່ນ້ອງເອີຍເນາະ. ມື້ນີ້ກໍມາພົບມາພໍ້ສາວຕາວັນຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ເຮົາກໍຊິໄດ້ພາພີ່ນ້ອງມາເບິ່ງອ້າຍເຮົາຕັດຫຍ້າເນາະ ພີ່ນ້ອງເນາະ ເພື່ອວ່າເປັນການໃຊ້ຊີວິດຢູ່ສວນ ພີ່ນ້ອງເອີຍເນາະ. ຜູ້ໃດເຂົ້າມາແລ້ວກໍຝາກກົດໄລກົດແຊກົດຕິດຕາມແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ເວົ້າຫຼາຍຢາຍຫ່າງ ໄປເບິ່ງໄປຊົມກັນເລີຍເນາະ ພີ່ນ້ອງເນາະ. ນີ້ເລີຍພີ່ນ້ອງເອີຍເນາະ ເພິ່ນຕັດຫຍ້າ ຫຍ້າສວນຍາວແລ້ວພີ່ນ້ອງ. ໂອເຄພີ່ນ້ອງເອີຍເນາະ ເພິ່ນກໍຕັດໄດ້ຫຼາຍເຕີບແລ້ວພີ່ນ້ອງເອີຍ ຕັດເປັນແຖວລົງເນາະ ໄປຮອດພຸ້ນ ຮອດຫຍ້າຂຽວໆພຸ້ນລະພີ່ນ້ອງເອີຍ. ແລ້ວກໍກັບຂຶ້ນມາທາງນີ້. ຫຍ້າຍາວແຮງພີ່ນ້ອງເອີຍ ພົ່ນຢາຂ້າຫຍ້າແລ້ວ ແຕ່ວ່າມັນກໍຍັງບໍ່ຕາຍເນາະ. ຕັດລົງໄປຮອດພຸ້ນລະພີ່ນ້ອງ. ເບິ່ງໄປຊົມກັນເລີຍພີ່ນ້ອງເອີຍເນາະ. ບັນຍາກາດໃນສວນເຮົາກໍຊິປະມານນີ້ແຫຼະ. ໄປເບິ່ງໝາກທຸລຽນພີ່ນ້ອງ ໝາກໜຶ່ງຈະລອຍຢູ່ພີ່ນ້ອງເອີຍ. ໂອ້ ວ່າໝາກດຽວພີ່ນ້ອງ ຕາໄມ່ເຖິງຢ່າທະລຶ້ງທີຫຼັງ. ໂອ້ ພີ່ນ້ອງເອີຍ ເຕັມເປັນຫຼາຍເນາະ ຕົ້ນນີ້ນະ. ໂອ້ ຕອນແລກເຫັນແຕ່ໝາກດຽວ ຕອນນີ້ພີ່ນ້ອງ ອັນນີ້ປຸ ນີ້ເລີຍພີ່ນ້ອງເອີຍເນາະ ເບິ່ງນຳກັນເລີຍ. ຍັງບໍ່ສຸກງ່າຍພີ່ນ້ອງເອີຍເນາະ. ຢາກກໍຍັງບໍ່ໄດ້ກິນຢູ່. ເບິ່ງແຕ່ມາເຝົ້າສວນທຸລຽນ ແຕ່ວ່າຍັງບໍ່ໄດ້ກິນໝາກທຸລຽນພີ່ນ້ອງເອີຍ. ແຕ່ລົງມາແຫຼະ ຍັງບໍ່ໄດ້ກິນຈັກຄຳເລີຍ ໃນຕະຫຼາດກໍບໍ່ມີເນາະ. ເດ້ ລະຕັດມາຮອດນີ້ພີ່ນ້ອງເອີຍເນາະ. ໄປເລາະຂຶ້ນໃສ່ທາງເຮືອນຫັ້ນເນາະ. ຕົ້ນນີ້ຍັງບໍ່ມີພີ່ນ້ອງ ມັນກະ ມັນເປັນດອກເນາະພີ່ນ້ອງເນາະ ແຕ່ວ່າເວລາຝົນມາແລ້ວກະ ມັນກະຊິລ່ວງລົງເບິດເລີຍ. ຕອນນີ້ກຳລັງລົງເປີດຕາດອກຮອບສອງເນາະພີ່ນ້ອງ ລົງສານໄປແລ້ວ ລະຍະແລ້ວບາດ ເປັນເວລາ 11 ໂມງ 12 ໂມງນະພີ່ນ້ອງ. ຕອນນີ້ກໍພໍດີທ່ຽງເລີຍເນາະ. ກໍຊິປະມານນີ້ແຫຼະພີ່ນ້ອງ ສວນກໍໄດ້ເນາະ 100 ປາຍຕົ້ນ. ເຂົາ ເພິ່ນເຮັດຈັດສັນງາມຂະໜາດພີ່ນ້ອງ ໃນສວນເນາະ ເປັນແຖວ ເປັນແຖວໄປ. ໝາກມັງຄຸດກໍຍັງບໍ່ສຸກພີ່ນ້ອງ ວ່າຊິໄດ້ເກັບໝາກມັງຄຸດກໍໄດ້. ເກັບສວນອື່ນເນາະ ສວນເຮົາມັນບໍ່ເປັນພີ່ນ້ອງເອີຍ. ຕົ້ນນີ້ບໍ່ເຫຼືອພໍໝາກພີ່ນ້ອງ ບໍ່ເຫຼືອຈັກໝາກເລີຍ ມີແຕ່ເຊືອກຂາວຢູ່. ໝາກທຸລຽນບໍ່ມີ. ຕົ້ນໝາກນາວພີ່ນ້ອງເອີຍ ນີ້ ມັນຫຼົ່ນເນາະ ມັນມີອີ່ຫຍັງໜອນເຈາະ ດ້ວງເຈາະ ພີ່ນ້ອງເອີຍ. ໝາກມັນກໍຫຼາຍຢູ່ ສອງຕົ້ນເດີພີ່ນ້ອງ ຕົ້ນນີ້ອີກ ໝາກນາວກາບນາ ນ້ຳບໍ່ຫຼາຍຄືກາບບາງພີ່ນ້ອງເອີຍເນາະ. ຕົ້ນມັງຄຸດ ມີໝາກດຽວຕ້ອງແຕ່ງອັນນີ້ແຫຼະພີ່ນ້ອງເອີຍນີ້. ຫຼາຍໝາກຢູ່ ແຕ່ວ່າມັນບໍ່ດົກເນາະ ມັນກໍເລີຍບໍ່ເຫັນໃບມັນປົກພີ່ນ້ອງເອີຍ. ຍ່າງຮອບສວນກໍບໍ່ຮອບພີ່ນ້ອງ ແດດຮ້ອນເນາະ ບັນຍາກາດຄຶ້ມມື້ນີ້ ໄຟດັບເດ້ຕອນນີ້ນະ. ໄປເລາະເບິ່ງໝາກນັດໄປພີ່ນ້ອງ ໝາກນັດ ສັບປະລົດ ປະເລັດ ບໍ່ຮູ້ວ່າຊິສຸກບໍ່ ຫຼືວ່າຈັ່ງໃດເນາະ. ບໍ່ຮູ້ດອກວ່າມັນສຸກ ມັນເປັນແບບໃດພີ່ນ້ອງ. ສຸກຫຼືບໍ່ນີ້? ມີຫຼາຍຢູ່ພີ່ນ້ອງເອີຍ ແຖວໄປສຸດເລີຍແຖວນີ້ນະ. ໂອ້ ຮອດພຸ້ນພຸ້ນ ດົມເບິ່ງບໍ່ ຢາກຮູ້ວ່າມັນສຸກນະ. ໂອ້ຍ ນ້ອງເອີຍເນາະ ມີແຕ່ຢາກເທື່ອໃດກໍມີແຕ່ແບບບອກໃຫ້ແຟນມາປິດໃຫ້ເນາະພີ່ນ້ອງ ເພາະວ່າເຮົາບໍ່ຮູ້ເບິ່ງນະວ່າມັນສຸກຫຼືບໍ່ສຸກຫັ້ນນະ. ມີແຕ່ໃຫ້ອ້າຍລາວມາເບິ່ງ ແລ້ວກໍລາວປິດມາສູ່ກິນ. ຕົ້ນນ້ອຍໆ ຕະປຸຕະແປະພີ່ນ້ອງເອີຍ. ຕົ້ນນ້ອຍໆກໍເປັນໝາກກໍໄດ້. ຕົວນັ້ນສົງໄສຊິສຸກແລ້ວພີ່ນ້ອງເອີຍ ເຫຼືອງແລ້ວເນາະ. ນີ້ນະ ອີ່ຫຍັງເຂົາເອົາອືບໄວ້ບໍ່ ຫຼືວ່າແນວໃດ? ສຸກແລ້ວບໍ່ອັນນີ້? ເອີ ອັນນີ້ມັນຫ່ຽວແລ້ວເນາະ. ເຈົ້າວ່າສຸກແລ້ວເນາະພີ່ນ້ອງ. ໂອ້ ປາ ປຸ ສຸດແຖວນັ້ນໄປຮອດພຸ້ນເລີຍພີ່ນ້ອງເອີຍ. ໄປເລາະເບິ່ງນຳກັນເນາະ. ວ່າມັນສຸກບໍ່ ຫຼືວ່າແນວໃດ? ໂອ້ ສົງໄສລະໝາຍໄວ້ພີ່ນ້ອງເອີຍເນາະ. ອ້າຍ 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 ມິດຈີລີ ຈັກໄປທາງໃດແຫຼະ. ເຈົ້າຂອງລະໝາຍໄວ້ລະພີ່ນ້ອງ ເຈ້ລະໝາຍໄວ້ແລ້ວ. ໝາກມ່ວງເບິດແລ້ວພີ່ນ້ອງ ໃນຕອນນີ້ນະເນາະ. ແຕ່ຕອນມັນເປັນນະ ຫຼາຍໆ ໄດ້ໝາກມ່ວງນະ ນີ້ ຕົ້ນນີ້ແຫຼະ ເພິ່ນກໍເອົາໃຫ້ກິນເນາະພີ່ນ້ອງເນາະ ແບບນີ້ ໝາກມັງຄຸດຕົ້ນນີ້ກະຍັງບໍ່ສຸກພີ່ນ້ອງເອີຍ. ນີ້ ມາເລີຍ ມາຄືເກົ່າກ່ອນ. ຕອນແລກຄິດວ່າໄມ້ມະອຶກ ສຸດທ້າຍເພິ່ນໝາຍໄວ້ພີ່ນ້ອງເອີຍ. ກັບບ້ານພີ່ນ້ອງບາດ. ຕັດຫຍ້າພີ່ນ້ອງເອີຍເນາະ. ທາງໜ້າເພິ່ນກໍຊິເປັນຕົ້ນໝາກເງາະພີ່ນ້ອງເອີຍເນາະ. ມີຫຼາຍຕົ້ນຢູ່ ປະສົມປະສານກັນໄປພີ່ນ້ອງເອີຍ. ໂອເຄພີ່ນ້ອງເອີຍເນາະ, ສຳລັບຄລິບນີ້ກໍຝາກ FC ເບິດສູ່ຜູ້ສູ່ຄົນເນາະ, ກົດໄລ້ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວຕາວັນຄືເກົ່າແດ່ເດີພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຂໍຈົບລົງພຽງສ່ຳນີ້ກ່ອນເນາະ, ເອົາໄວ້ມື້ໜ້າຕິດຕາມກັນໃໝ່ພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.